ໂລເຊ ເຈ ອັນນີ້ໂລເຊ ໂລ 14 ເອົາໄດ້ ເຂົາເຈົ້າກຳລັງທຸບບ່ອນຕາກເຄື່ອງຂອງ ຊີ້ນຈຸກ ລາຍກໍງາມຢູ່. ອັນນີ້ພໍ່ເຖົ້າເພິ່ນກໍກຳລັງກວາດທຳຄວາມສະອາດ. ຊົ່ວໂມງນີ້ແລ້ວເຂົາເຈົ້າຈະລົງເກືອໝູເກືອໄກ່ນີ້ແຫຼະທຸກຄົນເອີຍນະ. ມີທັງຮັງຕໍ່ຮັງຫຍັງຢູ່ນີ້ ເຂົາຍັງບໍ່ທັນໄດ້ເອົາລົງ ອາດຈະແມ່ນມື້ອື່ນພຸ້ນແຫຼະຈຶ່ງເຂົາເອົາລົງ. ບ່າວເຄເບິ່ງທຳອິດວ່າໄມ້ສວນ ທີ່ແທ້ມັນບໍ່ແມ່ນດອກທຸກຄົນເອີຍ ເປັນໄມ້ທີ່ເຂົາເຈົ້າກະກຽມຢາກກໍ່ສ້າງຂົວໃໝ່ຫັ້ນແຫຼະ. ຍັງເຮັດຍັງໃຊ້ເປັນມີຜົນປະໂຫຍດຢູ່ນີ້ ເອົາເປືອກໝາກກະບົກນີ້ແຫຼະມາຖົມນະ ນີ້. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ເອົາ ຕອນນີ້ບ່າວເຄກະຍັງຢູ່ທີ່ໝູ່ບ້ານແກງອາລ່ອງ ເມືອງນອງ ແຂວງສະຫວັນນະເຂດຄືເກົ່າທຸກຄົນເອີຍ. ເອົາ ຕອນນີ້ກຳລັງຍ່າງເຂົ້າໝູ່ບ້ານນະ ມາເບິ່ງນ້ອງເພິ່ນກຳລັງເຮັດອັນນີ້. ໂອ້ ໂອ້ ໂລນເຊ ເຈ ອັນນີ້ໂລນເຊ ໂລນເຊກໍໄປເຈນີ້ ໂລ 14 ໂອ້ ໂລ 14,000 ກີບໄດ໋. ເຂົາເຈົ້າກຳລັງທຸບໝາກກະບົກຂາຍນີ້ ນ້ອງເພິ່ນກຳລັງເຮັດຢູ່ທຸກຄົນເອີຍ. ໂອ້ ເອົາ ເອົາ ນີ້ບັກຫຼາຍໆຢູ່ ເຂົາເຈົ້າຕາກໄວ້. ທັງທີ່ເຮັດງ່າຍລະຕ້ອງໄດ້ຕາກໃຫ້ມັນແຫ້ງກ່ອນໄດ໋ທຸກຄົນເອີຍ ຕາກໃຫ້ມັນແຫ້ງກ່ອນນະ. ຖ້າວ່າບໍ່ແຫ້ງກໍອາດຈະທຸບຍາກປະມານນັ້ນທຸກຄົນເອີຍ. ຕອນນີ້ກຳລັງທຸບເລີຍນ້ອງເພິ່ນ. ອັນນີ້ແມ່ນຫາອາຊີບຫາເງິນຕາມລະດູການຂອງເຂົາເຈົ້າຊາວບ້ານຢູ່ໃນເຂດນີ້ທຸກຄົນເອີຍ. ບ່ອນຕາກເຄື່ອງຂອງ ອາດຈະງ່າຍຢູ່. ເອີ ເຂົ້າໄປເບິ່ງອັນນີ້ ຫັດຖະກຳຕຳຫູກໄດ໋. ໝູ່ບ້ານນີ້ມີຫຼາຍຫຼັງຢູ່ ໄດ້ເຫັນເຂົາເຈົ້າເຮັດທຸກຄົນເອີຍ. ອັນນີ້ຄືຊີ້ນຈຸກ ລາຍກໍງາມຢູ່. ອັນນີ້ຄືຝ້າຍປະກອບ ນີ້ແມ່ນຝ້າຍປະກອບເຂົາເຈົ້າເຮັດ. ໂອ້ ເອົາ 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 ນີ້ ໂອ້ ງາມເດ້ທຸກຄົນເອີຍ. ຄົກຕຳເຂົ້າ. ເອົາ ໝູ່ບ້ານນີ້ກໍຍັງຕຳເຂົ້າແບບດັ້ງເດີມນະ ຍັງມີການຕຳຄອກຕຳເຂົ້າຄືກັນເດ້. ນີ້ກອງຟືນເຕັມຕາລາງເຮືອນຢູ່ ແຕ່ວ່າອາດຈະໃຊ້ງ່າຍ ເຂົາເຈົ້າເຮັດ ເຂົາເຈົ້າຫາໄວ້ ທຸກຄົນເອີຍ. Plek nya apa plek? Apa pui dah, apa? Pui dah. ຜູ້ສາວນ້ອຍ. ເອົາ ປະ ປະ ປະ. ເອົາ ຕອນນີ້ ໂອ້ ກຳລັງຍ່າງເລາະບ້ານເລີຍໄດ໋ທຸກຄົນເອີຍ. ນີ້ຄືອັນກອງຟືນກອງໄຟ. ໂອ້ໂຕ ອັນນີ້ແມ່ນຟືນຢ່າງດຽວເລີຍ ແຕ່ວ່າຕາມເບິ່ງກໍອາດຈະແມ່ນໄມ້ດູ່ເບິດເດ້ ປີປະໄມ້ດູ່ນີ້. ໂອ້ ມັນບໍ່ແມ່ນຟືນພຸ້ນ ເຂົາເຈົ້າເຮັດເຟີນີເຈີ ສຽນໄມ້ເຮັດຫຍັງນັ້ນນີ້. ເອົາ ທຸກຄົນເອີຍ ກຳລັງຍ່າງໄປໝູ່ບ້ານເລີຍຕອນນີ້. ກອງຟືນກອງໄຟຄືກັນກັບໝູ່ບ້ານທາງເຂດບ່າວເຄ. ຊ່ວງນີ້ແຮງໜາວກວ່າ. ເອົາ ທຸກຄົນເອີຍ. ພໍ່ເຖົ້າເພິ່ນກໍກຳລັງກວາດທຳຄວາມສະອາດກາງຫຼັງບ້ານເລີຍທຸກຄົນ. ນີ້ໝາກກະບົກ ເຂົາເຈົ້າກຳລັງຕາກໄວ້ ຕາກໄວ້ຢູ່ໃນຮົ້ວນັ້ນແຫຼະ ໂດຍທີ່ບໍ່ມີອີ່ຫຍັງມາກິນມາຫຍັງ. ເອົາ ງົວກໍມີແຕ່ໂຕໃຫຍ່ໆເລີຍກໍວ່າໄດ້ທຸກຄົນ. ມີແຕ່ໂຕບັກໃຫຍ່ເລີຍງົວເຂົາເຈົ້າ. ມາເບິ່ງເຂົາເຈົ້າເຕະກະຕໍທາງນີ້. ອາດຈະແມ່ນເກືອບທຸກໆຕອນແລງເລີຍ ເຂົາເຈົ້າລົງເຕະນະ. ແກ້ໄຂ. ໂອ້ ພາວຫຼືແກ. ເອົາ ທຸກຄົນເອີຍນະ ໄດ້ຢືນເບິ່ງເຂົາເຈົ້າເຕະກະຕໍແປັບໜຶ່ງຢູ່ຈຸດນີ້. ເອົາ ຕອນນີ້ກໍກຳລັງຍ່າງເລາະໝູ່ບ້ານຄືເກົ່າ. ຍາມແລງໆໄດ໋ ບັນຍາກາດມັນຈະເລີ່ມຄ່ຳເລີ່ມມືດແລ້ວ ທຸກຄົນເອີຍນະ.ນີ້ຄືກາງໝູ່ບ້ານເລີຍໄດ໋. ກອງຟືນກອງໄຟ ໂອ້ ບ່ອນເຂົາເຈົ້າມານັ່ງຜິງໄຟຕອນເຊົ້າຕອນແລງນະທຸກຄົນເອີຍ. ອັນນີ້ຄືຟືນທີ່ເຂົາເຈົ້າຈະດັງໄຟຫັ້ນແຫຼະ ແລະ ອີກຢ່າງຊ່ວງນີ້ເປັນຊ່ວງລະດູໜາວເດ້ທຸກຄົນເອີຍ. ຊົ່ວໂມງນີ້ແລ້ວເຂົາເຈົ້າຈະລົງເກືອໝູເກືອໄກ່ນີ້ແຫຼະທຸກຄົນເອີຍນະ. ນີ້ ເອົານ້ຳເອົາຫຍັງນະ ຕາມພາສາຂອງຊາວບ້ານນັ້ນແຫຼະ. ໂອ້ ເອົາ ທຸກຄົນເອີຍ ໄດ້ນັ່ງລົມກັບອ້າຍເພິ່ນ ຫຼືວ່າໄດ້ນັ່ງລົມກັບຊາວບ້ານປະມານ 4-5 ນາທີໄດ໋. ຕອນນີ້ກໍກຳລັງທ່ຽວຊົມໝູ່ບ້ານຄືເກົ່ານະ. ທຸກຄົນເອີຍ ເອົາ ເອົາ ນີ້ແຫຼະ. ຮົ້ວສວນເຂົາເຈົ້າກໍງາມຢູ່ ເຂົາເຈົ້າເຮັດນີ້ ເອົາ ເຮັດງາມຢູ່ໄດ໋ແບບນີ້ເດ້. ໂອ້ ເປັນສວນທີ່ກວ້າງເລີຍ. ເອົາ ເອົາ ທຸກຄົນເອີຍ. ນີ້ໜ້າຈະແມ່ນແຫຼ່ງງົວ ແຫຼ່ງງົວແຫຼ່ງຄວາຍເດີໂຕນີ້ ແຕ່ວ່າຕອນນີ້ງົວຄວາຍລະເຂົາເຈົ້າບໍ່ໄດ້ຜູກໄດ້ມັດໄວ້ຢູ່ຈຸດນີ້. ອ້າວ ທຸກຄົນເອີຍ ເອົາ ນີ້ລະ ຢູ່ນີ້ແມ່ນຈຸດກາງໝູ່ບ້ານເລີຍກໍວ່າໄດ້ທຸກຄົນເອີຍນະ ກາງໝູ່ບ້ານເລີຍ. ແບ້ກໍກຳລັງຈະເຂົ້າແຫຼ່ງເຂົ້າຄອກຢູ່ນີ້ ກຳລັງຮ້ອງຫາແມ່ຫາຫຍັງແອະອະຢູ່. ມີທັງຮັງຕໍ່ຮັງຫຍັງຢູ່ໃນເຮືອນເຂົາເຈົ້າທຸກຄົນເລີຍ ເຂົາເຈົ້າຫ້ອຍໄວ້ນະ ບາງທີກໍອາດຈະມີແມ່ຕໍ່ບໍ່ຈັກ ອັນນັ້ນແມ່ນຮັງຕໍ່ເລີຍ ຕໍ່ຫົວເຊື້ອແລ້ວຕົວນັ້ນ ແຕ່ວ່າເຂົາເຈົ້າໄດ້ແກະອອກໝົດແລ້ວນະ. ມັນໜ້າຈະແມ່ນຄອກແບ້ ແລ້ວເຂົາເຈົ້າມາເຮັດຄອກຢູ່ຕາລ່າງເຮືອນເລີຍໄດ໋ທຸກຄົນເອີຍ. ຕາມເບິ່ງນະ ຢູ່ຕາລ່າງເຮືອນເລີຍ ແບ້ປະມານສີ່ຫ້າໂຕລະ ແບ້ເຂົາເຈົ້ານະ. ມັກລະເວົ້າມັກ ບໍ່ມັກລະເວົ້າບໍ່ມັກ ຄົນສັດຊື່ຕົງໆ. ທຸກຄົນເອີຍ ເອົາ ໃນຍາມຕອນແລງເຂົາເຈົ້າກໍມາຜິງໄຟຜິງຫຍັງນີ້ແຫຼະ. ເອົາ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະທຸກຄົນເອີຍນະ. ຕອນນີ້ກໍມັນໜ້າຈະຄ່ຳມືດ 16 17 ໂມງແລ້ວໄດ໋. ກຳລັງຍ່າງໄປຕາມໝູ່ບ້ານເລີຍຕອນນີ້. ຊ່ວງນີ້ມັນເປັນຊ່ວງລະດູໜາວ ມີລົມອີ່ຫຍັງພັດມາວີໆ ຈະພັດມາຢູ່ຕະຫຼອດເລີຍນະ. ສຳລັບລົມຢູ່ເຂດນີ້ ເຂດເມືອງນອງນີ້ກະຖືວ່າອັນດັບໜຶ່ງເລີຍກັບການໜາວນະ ທຸກຄົນເອີຍ. ອັນນີ້ຄືທາງທີ່ບ່າວເຄມາທຳອິດເມື່ອກີ້ ກໍຕ້ອງແມ່ນທາງຕົວນີ້ແຫຼະ. ໂອ້ ໄດ້ທຸກຄົນເອີຍ ເອົາ ນີ້ຄືງົວ ງົວເຂົາເຈົ້າ ເຂົາເຈົ້າໄລ່ເຂົ້າແຫຼ່ງເຂົ້າຄອກແລ້ວຕອນນີ້ນະ. ເອົາ ນີ້ຄືທາງມາແຕ່ທຳອິດນັ້ນເມື່ອກີ້ຫັ້ນແຫຼະນະທຸກຄົນເອີຍ. ແລ້ວຜູ້ສາວເຮົາບໍ່ຄ່ອຍຈະເຫັນຊ່ວງນີ້ ເຮົາບໍ່ຄ່ອຍຈະເຫັນຜູ້ສາວປານໃດ. ກໍ່ໄຟກຳລັງ ໂອ້ຍ ຊ່ວງນີ້ນະ ຄົນຍັງບໍ່ທັນໄດ້ລົງ. ລົງຜິງໄຟ. ຕອນນີ້ເຂົາເຈົ້າດັງປະໄວ້ແບບນີ້. ອັນນີ້ແມ່ນໄມ້ທີ່ເຂົາເຈົ້າຢາກເຮັດຄົວຫັ້ນແຫຼະ ແຕ່ວ່າຊ່ວງນີ້ເຂົາເຈົ້າຍັງບໍ່ທັນໄດ້ເອົາລົງ ອາດຈະແມ່ນມື້ອື່ນພຸ້ນແຫຼະຈຶ່ງເຂົາເອົາລົງ. ໂອ້ ທຸກຄົນເອີຍ ເອົາ ພາໄປເບິ່ງຈຸດອີກມຸມ ອີກມຸມໜຶ່ງນະ. ອັນນີ້ເປັນຈຸດໂຮງຮຽນ ຈຸດໂຮງຮຽນປະຖົມສົມບູນອາລ່ອງ ອາລ່ອງອີ່ຫຍັງນີ້ ທຸກຄົນເບິ່ງເອົາຢູ່ນີ້ແຫຼະ. ສຽງເດັກນ້ອຍຫຼິ້ນຕາມພາສາຂອງເດັກນ້ອຍແຫຼະ ແຊວໆ ທຸກຄົນເອີຍ. ມາ ທາງພຸ້ນແມ່ນອັນ ທາງທີ່ບ່າວເຄອວຍວິດີໂອໄປທາງພຸ້ນແມ່ນສຽງນ້ຳໄຫຼຕອນແກ່ງ ແມ່ນນ້ຳແກ່ງເລີຍ ນ້ຳເຊເລີຍ ເຊລະນອງ. ອ້າວ ທຸກຄົນເອີຍເນາະ ເຮົາຈະເຫັນກີຫຼາຍໆຢູ່. ເອົາໄດ້ ທຸກຄົນເອີຍ. ບາງຫຼັງຄາ ບາງຄົນກໍເຂົາເຈົ້າເອົາລົງໝົດແລ້ວ. ອັນນີ້ໄມ້ທີ່ເຂົາເຈົ້າຢາກເຮັດຄົວ ແຕ່ວ່າບາງຫຼັງຄາ ບາງຄົນກໍຍັງບໍ່ທັນໄດ້ເອົາລົງເດ້. ນີ້ຍັງກອງອາຍະຢູ່ຈຸດນີ້. ບ່າວເຄເບິ່ງທຳອິດວ່າໄມ້ສວນ ທີ່ແທ້ມັນບໍ່ແມ່ນດອກທຸກຄົນເອີຍ ເປັນໄມ້ທີ່ເຂົາເຈົ້າກະກຽມຢາກກໍ່ສ້າງຄົວໃໝ່ຫັ້ນແຫຼະ. ແຕ່ວ່າມື້ເລີ່ມຕົ້ນແມ່ນມື້ອື່ນເລີຍ ມື້ນີ້ເຂົາເຈົ້າຍັງບໍ່ທັນໄດ້ເຮັດເນາະ. ໝູໝາເປັດໄກ່ກໍຍັງຫຼາຍເດ້ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະ. ນີ້ ວົນໄປວົນມາ ຕອນນີ້ກະໄດ້ຍ່າງລົງເຊຄືເກົ່ານະ ເພາະວ່າຈຸດນັ້ນເປັນຈຸດອິນເຕີເນັດ 4G ເລີຍກໍວ່າໄດ້. ເຂົາເຈົ້າຈຶ່ງລົງໄປ ຄົນເຕັມຢູ່ ຢູ່ເຊ ມີສັນຍານອິນເຕີເນັດຫຼາຍທຸກຄົນ. ແລ້ວກະເດັກນ້ອຍກໍພາກັນຫຼິ້ນຊຸມແຊວຢູ່. ເປືອກໝາກກະບົກທີ່ເຂົາເຈົ້າທຸບເບິດແລ້ວ ແລ້ວເຂົາເຈົ້າບໍ່ໄດ້ຖິ້ມ ກໍຍັງເຮັດຍັງໃຊ້ເປັນມີຜົນປະໂຫຍດຢູ່ນີ້. ເຂົາເຈົ້າມາຖົມບ່ອນທາງທີ່ເປັນຂຸມເປັນຫຍັງ ແລ້ວເຂົາເຈົ້າເອົາເປືອກໝາກກະບົກນີ້ແຫຼະມາຖົມນະ. ນີ້ຍັງໃຊ້ເປັນຜົນປະໂຫຍດຢູ່ທຸກຄົນເອີຍ ເປືອກໝາກກະບົກ. ຢູ່ນີ້ນະ ໝາກກະບົກນະກຳລັງຮິດເລີຍ ກຳລັງເປັນລາຄົມລາຄາເລີຍເດ້. ເຂົາເຈົ້າກໍພາກັນຂຶ້ນແຕ່ອາບນ້ຳອາບຫຍັງແຫຼະ. ອາດຈະມີສຽງເພງໄດ້ຈຸດນີ້ ແຖວນີ້. ເຂົາເຈົ້າມານັ່ງຜິງໄຟ ແລະ ນັ່ງເວົ້າພື້ນອີ່ຫຍັງນັ້ນນີ້ທຸກຄົນເອີຍ. ເອົາ ມີເພງມີຫຍັງພ້ອມ ເຂົາເຈົ້າເປີດ. ເອົາ ໂອເຄ ກະຊິກຳລັງຊິພະຍາຍາມຍ່າງໄປໃນຈຸດທີ່ມີສຽງເພງສຽງຫຍັງນີ້ແຫຼະນະ. ແຕ່ວ່າເຂົາເຈົ້າເຮືອນທີ່ຢູ່ໃກ້ໆກັບທ່ານ້ຳ ແລ້ວເຂົາເຈົ້າບໍ່ຕ້ອງຟ້າວໄປລົງ ເຂົາເຈົ້າປະໄວ້ຢູ່ຈຸດນີ້ກ່ອນ.